ກໍມີແຕ່ສູ້ໄປກ່ອນພີ່ນ້ອງເອີຍເນາະ. ບັນຫາມັນກະທະຍອຍເຂົ້າມາເລື້ອຍໆເນາະ. ເອົາ ເປັນຈັ່ງໃດກະຝາກເປັນກຳລັງໃຈແດ່ເດີພີ່ນ້ອງ. ໄຫ້ໂຮກຢູ່ດອກ ກະບາດ ນັ່ງໄຫ້ນັ່ງເສົ້າແຫຼະ ພີ່ນ້ອງເອີຍ. ຊ່ວງມໍລະສຸມແຫຼະເນາະ ກະໃນໄລຍະ 5 ປີ 6 ປີເນາະ. ໂດຍ. ໂອ້ ແມ່ນ. ຖືກທາງບໍ່ຕຽງເພິ່ນວ່າຊິແຍກທາງກັນ ຈັກຊິແນວໃດແຫຼະ ຈັກຊິລອດຫຼືບໍ່ລອດແຫຼະ ຟັງເບິ່ງເນາະ. ຝາກເນາະ ຝາກປ້າລຸງຕິດຕາມໃຫ້ກຳລັງໃຈທາງຊ່ອງອ້າຍຕຽງແດ່ເດີເນາະ. ກະເຫັນແລ້ວກະ ໂອ້ ເນາະ ເປັນຊ່ວງແບບ ຊິວ່າແນວໃດ ລາວກະ ອ້າຍເພິ່ນກະສູ້ມາ 5-6 ປີໜ້ອຍເນາະ. ແບບເຮົາກະເນາະ ເປັນຜູ້ຍິງຜູ້ດຽວເນາະ ລ້ຽງ ໂດຍ ຄືໄດ້ ເອົ້າ ຄືຊິວ່າ ເອົ້າ ຄົນທີ່ບໍ່ມີກວ່າເຮົາກວ່ານີ້ຫັ້ນນະ ເຂົາຍັງຢູ່ໄດ້ຫັ້ນນະ ແລ້ວເປັນຫຍັງເຮົາຊິຢູ່ບໍ່ໄດ້? ແມ່ນ ແມ່ນ ແມ່ນນະລູກ. ໂອ້ຍ ຫວານແທ້. ນ່າ ຄັບ ກ່ອນ ໂອ້ ເຮັດ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດພີ່ນ້ອງເອີຍ ກະຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງບ່າວຕຽງເນາະ Channel V2 ຄືເກົ່າພີ່ນ້ອງເນາະ. ເອົາ ມື້ນີ້ນ້ອງເມກກະມາກັບນ້ອງນິວເນາະ ກະຄືບ່າວຕຽງເວົ້າຫັ້ນແຫຼະເນາະ ກະຊ່ວງນີ້ເຮົາກະຊິແຍກກັນຖ່າຍກ່ອນເນາະ ກະລົງຊ່ອງດຽວ ເພາະວ່າ AI ກຳລັງຕວດສອບເນາະ ຊ່ອງເກົ່າ ເພິ່ນຈະບໍ່ໃຫ້ຊ່ອງທີ່ໂດນປິດເນາະ ເຄື່ອນໄຫວຫັ້ນນະ ບໍ່ໃຫ້ຜູ້ກ່ຽວເຄື່ອນໄຫວໃນໄລຍະທີ່ຖືກລະງັບເນາະ ຈົນກວ່າຈະໄດ້ຮັບການແກ້ໄຂ ກະຄື 3 ເດືອນ. ເຮົາກະເລີຍຫາວິທີແກ້ໄຂເນາະ ຖ້າວ່າເຮົາບໍ່ເຮັດງານ ເຮົາກະແຮ່ງຊິຍ່ຳແຍ່ໄປຕື່ມຫັ້ນນະ ກະເລີຍວ່າຈຳເປັນພີ່ນ້ອງເນາະ ຊ່ວງນີ້ກະແກ້ໄຂໄປກ່ອນ. ບໍ່ມີກະໃຫ້ນ້ອງນິວພາໄປເນາະ ກະເພິ່ນພາໄປໃສກະຊິໄປນຳເພິ່ນ ເພາະວ່າເມກກະບໍ່ຄືຢູ່ລາວໃຕ້ເນາະ ຢູ່ລາວໃຕ້ຊິຮູ້ຈັກຫັ້ນນະ ເພາະວ່າບ່າວຕຽງກະຍາກແດ່ ແມ່ກະບໍ່ສະບາຍເນາະ ຫຼາຍໆຢ່າງພີ່ນ້ອງເນາະ ບັນຫາເຂົ້າມາຫຼາຍຢ່າງ ກະເລີຍເຮົາກະຄິດຫາວິທີຫັ້ນນະ ກະບໍ່ຮູ້ວ່າຊິປ້ອງກັນໄດ້ສ່ຳໃດ ກະມີແຕ່ສູ້ໄປກ່ອນພີ່ນ້ອງເນາະ. ບັນຫາມັນກະທະຍອຍເຂົ້າມາເລື້ອຍໆເນາະ. ເອົາ ເປັນຈັ່ງໃດກະຝາກເປັນກຳລັງໃຈແດ່ເດີພີ່ນ້ອງເນາະ ຊ່ວຍເບິ່ງຄລິບໃຫ້ແດ່ເນາະ ໃຫ້ວິວຂຶ້ນແດ່ເນາະ ພໍໄດ້ຄ່ານ້ຳເໝືອກນ້ຳມັນ ຄ່າກິນຄ່າຢູ່ ແລ້ວກະພໍໄດ້ໄປຊ່ວຍພີ່ນ້ອງຄົນທຸກຄົນຍາກຄືເກົ່າເນາະ. ເພາະວ່າຊ່ວງນີ້ເຮົາກະບໍ່ມີກຳລັງແຮງຫັ້ນນະ ຊິເດີນທາງເນາະ. ເອົາ ຕອນນີ້ເຮົາກະເຂົ້າໄປຫາທີມງານກ່ອນເນາະ ເພິ່ນກຳລັງຊຸມແຊວກັນຢູ່ ຝົນຕົກພີ່ນ້ອງເນາະ ອອກໄປໃສກະຍາກຢູ່ຊ່ວງນີ້ ຕົກພີ່ນ້ອງ ໄປ ຝົນຕົກຝົນລິນ ບໍ່ໄດ້ທັນອອກໄປໃສເທື່ອເນາະ ກະເລີຍນ້ອງນິວເນາະ ພາມາທາງເຮືອນນ້ອງເບວເນາະ ພໍ່ເມກກະເລີຍມາແວະນຳເພິ່ນ ເລີຍຖ່າຍບັນຍາກາດພີ່ນ້ອງເນາະ ຍັງອອກໄປໃສກະຍາກຢູ່ ຝົນຕົກ. ສະບາຍດີເດີ ອັນນີ້ກະທີມງານ ສະບາຍດີ. ມາໃສ? ຫາກໍອອກມາແຕ່ຫ້ອງ. ໂອ້ ຫາກໍອອກມາ. ໂດຍ ນິວ ກັບນ້ອງນິວຫັ້ນແຫຼະ. ຝົນຕົກ ຝົນຕົກ ໄດ້ຍິນຂ່າວວ່າ ງູເດີພີ່ນ້ອງເດີ ງູຂຶ້ນລົດບໍ່ນິວມື້ນີ້ ແມ່ນບໍ່? ເອີ ງູຫຍັງ? ບໍ່ ເອີ ງູຫຍັງ ງູຂຽວ. ກໍມັນມັກຢູ່ແລ້ວ ງູຂຽວ. ໂອ້ ດຽວນີ້ພໍ່ເຮົາຄຸມມ້າງມັນມາຖີບຢູ່ ມ້າງ ມ້າງເບິ່ງງູນະ. ເອີ ໂອ້ ມັນເຂົ້າໃນບໍ່? ຢ້ານ ເຂົ້າແລ້ວພໍ່ເຈົ້າກັນຢ້ານຫຍັງກໍໄດ້. ໂອ້ ບໍ່ວ່າເດ້ ມັນຂຽວ ຄັນວ່າຫັນນັ້ນໄດ້ກະຢ້ານເນາະ. ຢ້ານ ຢ້ານຫຍັງກໍໄດ້ ຕຸ້ມຫານັ້ນແຫຼະ. ເອີ ເອີ ເຄີຍໄດ້ຍິນຂ່າວວ່ານັ້ນບໍ່ເນາະ ຕົວຖືກຕັດຫາງບໍ່? ໂອ້ຍ ກະວ່າ ຢ່າຊ້ຳເຕີມກັນຫຼາຍໜ້ອຍເນາະ ແຍກທາງ. ເຈົ້າກ່ອນຖາມເດ້. ຊ່ວງນີ້ກະມໍລະສຸມເດ້. ເຫັນຢູ່ ເຫັນຢູ່ ແຕ່ກະບາບເພິ່ນຢູ່ພີ່ນ້ອງເນາະ. ໂດຍ ປະກາດຕັດທາງໄປວັດເນາະ. ປະກາດຕັດທາງໄປວັດ ນັ່ງໄຫ້ໂອກຢູ່ດອກ ກະບາບ ນັ່ງໄຫ້ ນັ່ງເສົ້າແຫຼະ ຈົນພີ່ນ້ອງເອີຍ. ຊ່ວງມໍລະສຸມແຫຼະເນາະ ກະໃນໄລຍະ 5 ປີ 6 ປີເນາະ. ໂດຍ ໂອ້ ແມ່ນລະ. ຖືກໄປນະ ເຮົານີ້ກະຈັກຊິລອດບໍ່ລອດແລ້ວນີ້ພີ່ນ້ອງເອີຍ ມີແຕ່ລະວັງ ຊິລະວັງຈັ່ງໃດເນາະ. ຈັກຊິມື້ໃດນະ ມີແຕ່ລະວັງເອົາ ຈັກຊິມື້ໃດ. ເພາະວ່າຊ່ວງນີ້ຍັງຢູ່ລະຫວ່າງການຕວດສອບເບິດທຸກຊ່ອງຫັ້ນແຫຼະ. ນີ້ແຫຼະ ອ້າຍ ຈັ່ງວ່າ FC ເພິ່ນຍັງພາກັນເວົ້າຢູ່ວ່າ ຜູ້ໄປໃສບໍ່ ຫາຈັບຄູ່ໃຫ້ຜູ້ນັ້ນໃຫ້ຄູ່ຜູ້ນີ້ຢູ່. ມັນກະຊ່ວງນີ້ຢາກຫຼີກລ່ຽງໜ້ອຍໜຶ່ງຫັ້ນແຫຼະພີ່ນ້ອງ. ໂດຍ ຫຼີກລ່ຽງເລັກນ້ອຍໜ້ອຍໜຶ່ງຫັ້ນນະ ເພາະມັນບໍ່ຄຸ້ມເນາະ. ແມ່ນ ມັນເປັນຫຍັງມາກະ ຫຼັກໆ ຊິເລີ່ມໃໝ່ເນາະ ເດັກນ້ອຍຫັ້ນແຫຼະ ແມ່ນ ບັນຫາຫຼັກ. ຫຼັກໆນີ້ແມ່ນເດັກນ້ອຍເລີຍເນາະ. ໂດຍ ໃຫ້ສະບາຍດີອີກຮອບເດີພີ່ນ້ອງເດີ ທາງຊ່ອງບ່າວຕຽງທອງ V2 ແຕ່ວ່າເປັນຕົວແທນທາງນ້ອງເມກມາພີ່ນ້ອງເນາະ. ເຫັນທາງບໍ່ຕຽງເພິ່ນວ່າຊິແຍກທາງກັນໜ້ອຍໜຶ່ງ ເພາະວ່າຈະໄດ້ບໍ່ໃຫ້ອັນວ່າ AI ມາຈັບເອົາເນາະ. ໂດຍ ໂດຍ ບໍ່ໃຫ້ເຫັນແຕ່ໜ້າຜູ້ເກົ່າ ເຫັນໜ້າລາວຫັ້ນນະ ເພາະວ່າຕອນນີ້ AI ຕວດສອບ ຖ້າວ່າເປັນຜູ້ທີ່ກ່ຽວຂ້ອງກັບຊ່ອງນັ້ນ ກໍຖືວ່າ ໄປອີກ ໄປອີກ. ເວົ້າງ່າຍໆ ກໍປະມານແບບວ່າ ເຈົ້າມີຄວາມຜິດແລ້ວນະ ມີຄະດີຕິດໂຕນະ ຈະໄປໃສເຂົາກໍນຳເຈົ້າຢູ່ເດນີ້ນະ. ຟັງເລີຍພີ່ນ້ອງເດີ ຕອນນີ້ນະ ຢູທູບແຕ່ລະຊ່ອງນີ້ ຄືມັນຢູ່ໃນລະຫວ່າງຕວດສອບເບິດທຸກຊ່ອງເລີຍ ລວມເຖິງທັງຊ່ອງເບິດທຸກຄົນເລີຍ ທັງບໍ່ຍາວ ທັງຫຍັງ ທັງນ້ອງຄົນນີ້ເບິດທຸກຄົນເລີຍ. ໂດຍ ຈັກຊິແນວໃດແຫຼະ ຈັກຊິລອດຫຼືບໍ່ລອດແຫຼະ ຟັງເບິ່ງເນາະ. ທາງພໍ່ຕຽງໄດ້ໃຫ້ທາງນ້ອງເມກນີ້ມາກັບນ້ອງນິວກ່ອນ ມາຖ່າຍທຳແຕ່ລະໝ່ອງແຕ່ລະບ່ອນ ເພື່ອບໍ່ໃຫ້ AI ຈັບສະແກນໃບໜ້າພໍ່ຕຽງວ່າຊັ້ນເນາະ. ໂດຍ ເອົາແນວນັ້ນແຫຼະເນາະ ກະຝາກໃຫ້ເດີພີ່ນ້ອງເດີເນາະ ແຕ່ວ່າຝາກໃຫ້ຊ່ອງລາວເອງເນາະ. ກະແຊໃຫ້ກັນຢູ່ພີ່ນ້ອງ ກະແຊໃຫ້ກັນເລື້ອຍໆຢູ່ເນາະ. ເອົາ ໂອເຄ ກະມີແຕ່ທາງນ້ອງບີນະ ມີຫຍັງຢາກເວົ້າກັບຊ່ອງພີ່ບໍ່? ພີ່ເດ້ນີ້ ຊ່ອຍແດ່ ຊ່ອຍແດ່ ຊ່ອຍກັນແດ່. ເອົາເນາະ ຈັ່ງໃດກະຝາກເນາະ ຝາກປ້າລຸງຕິດຕາມໃຫ້ກຳລັງໃຈທາງຊ່ອງອ້າຍຕຽງແດ່ເດີເນາະ. ກະເຫັນແລ້ວກະ ໂອ້ ເນາະ ເປັນຊ່ວງແບບ ຊິວ່າແນວໃດ ລາວກະ ອ້າຍເພິ່ນກະສູ້ມາ 5-6 ປີໜ້ອຍເນາະ. 5-6 ປີ 5-6 ປີມາແລ້ວ ແບບທຸກຢ່າງແບບມັນບຶ້ມເລີຍນະ ຄືແບບມັນຕ້ອງເລີ່ມຈາກສູນແລ້ວບາດນີ້ ແມ່ນມັນພັງທະລາຍກັນ ມາບາດດຽວເລີຍ. ແມ່ນ ກະອີ່ຕົນອ້າຍເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ກະເຮົາກະຊ່ອຍຫຍັງບໍ່ໄດ້ເນາະ ໄດ້ແຕ່ຊ່ອຍໃຫ້ກຳລັງໃຈ. ໂດຍ ໂດຍ ແມ່ນແຫຼະ ເພາະວ່າເຮົາກໍບໍ່ຮູ້ຊິມື້ໃດອີກ. ລາຍໄດ້ລາວກໍລົດໜ້ອຍຖອຍລົງແລ້ວ. ແມ່ນລະ ມັນຕັ້ງໃໝ່ບໍ່ໄດ້ເດ້. ໂດຍ ໜ້ອຍແຮງແຫຼະ ຖືວ່າ ບໍ່ຄືແຕ່ກີ້ເນາະ. ແມ່ນ ບໍ່ຄືແຕ່ກີ້. ແຕ່ວ່າຊ່ອງໃຫຍ່ຍັງຊ່ອງໜຶ່ງກໍຍັງຊິໂອເຄຢູ່. ໂດຍ ແບບນີ້ແຫຼະ ຖືວ່າຊ່ອງເປັນຊ່ອງບ້ານນາກໍຍັງດີນະ. ໂດຍ ແຕ່ມອງໄປເບິດເລີຍ ໄປເບິດເລີຍ. ຈັກຊິວ່າແນວໃດ ຍັງໄດ້ຊ່ອງນ້ອຍໆ ກະປອກກະແປກເນາະ. ທຳຕັ້ງໃໝ່ເວີຍ ແຕ່ວ່າ ໂດຍ ແມ່ນລະ. ນີ້ກໍນ້ອງໂບ ທາງນ້ອງເມກກໍຂຶ້ນມາແລ້ວເນາະ. ບໍ່ວ່າເລີຍ ກໍເຊົາຄຽດກັນແລ້ວ ຊ່າງມັນແລ້ວ. ຫາຍແລ້ວບໍ່? ຫາຍມັນແລ້ວບໍ່? ຄຽດ ຄືຊິເຊົາແລ້ວຂ້ອຍເບິ່ງ. ແລ້ວກໍນ້າສາວເພິ່ນ. ໂອ້ ມື້ນີ້ໄດ້ຍິນວ່າໂຊກໃຫຍ່ລົ້ນທັບໄດ໋ມື້ນີ້. ເຫັນຢູ່ມື້ເຊົ້ານີ້ ເຫັນນ້ອງບີບໍ່ ກັບນ້ອງພັດໄຊບໍ່ ໄປຊື້ລົດ. ແມ່ນໆ ຂອງເພິ່ນນີ້ບໍ່? ຂອງເພິ່ນນີ້ແຫຼະ. ອໍ ເດ້ ອີແດງຫຼອນເດ້ ອີແດງຫຼອນ. ໂອ້ ເຈົ້າກັນ ເອົາ ຕັ້ງຊື່ແນວໃດຊະ? ລູກເຄິ່ງ ລູກເຄິ່ງ ລູກລາວລະລູກເຄິ່ງ ເປັນລູກເຄິ່ງຍະໂສ. ອໍ ໄທລາວ ໄທລາວ. ວ່າໄງ ເປັນແມ່ຮ້າງເນາະ ນ້ອງເມກ ເປັນແມ່ຮ້າງ ແມ່ລ້ຽງດ່ຽວ. ອໍ ຖືກຜົວປະຕັ້ງແຕ່ລູກຍັງບໍ່ຮອດເດືອນ ຍັງຢູ່ໃນກຳ. ມາແຕ່ພຸ້ນບໍ່? ເອີ ໄດ້ລູກຢູ່ບ້ານເນາະ. ແມ່ນ ໄດ້ລູກຢູ່ຝັ່ງລາວ ຢູ່ບ້ານເຮົາ. ອໍ ແຕ່ວ່າເຊື້ອສາຍມາຈາກຍະໂສເນາະ. ແມ່ນ ຝັ່ງໄທ. ມື້ນີ້ພັກວຽກບໍ່ເອື້ອຍ? ແມ່ນ ມື້ນີ້ພັກວຽກ ວັນທິດເນາະ. ແມ່ນ ວັນທິດ. ມື້ພັກກໍພໍດີໂຊກໃຫຍ່ລົ້ນທັບເນາະ. ໂອ້ຍ ດີໃຈນຳຫຼາຍໆເດີ. ແມ່ນ້ຳຄິງກໍບໍ່ໄດ້ຄິດໄດ້ວ່າຊິໄດ້ຫັ້ນນະ. ບໍ່ໄດ້ຄິດເລີຍ ບໍ່ໄດ້ຄິດ ບໍ່ໄດ້ຝັນເນາະ. ໂດຍ ວ່າຊິໄດ້ ມີຄວາມຮູ້ສຶກແນວໃດທີ່ວ່າ ຄົນບໍ່ເຄີຍເຫັນໜ້າເຫັນຕາກັນແລ້ວ ມາຊື້ລົດຊື້ລາງເຮົາ ແມ້ແຕ່ເວົ້າງ່າຍເສີຍໆ ກໍແມ້ແຕ່ຜົວເຮົາເອງກໍຍັງບໍ່ໄດ້. ແມ່ນ ກໍຮູ້ສຶກດີໃຈເນາະ ດີໃຈແບບ ບໍ່ໄດ້ຄິດໄດ້ວ່າຊິໄດ້ນະ ວ່າຊິເປັນຂອງແມ່ນ້ຳຄິງເນາະ. ບໍ່ເຄີຍຄິດເລີຍ ບໍ່ເຄີຍຄິດ ບໍ່ໄດ້ເຄີຍຝັນວ່າຊິມີບຸນວາສະໜາ ຫຼືວ່າຊິມີອັນ ເພິ່ນອັນເມດຕາເນາະ ຊິເຫັນຫັ້ນນະ ບໍ່ໄດ້ຄິດ. ຢາກຢູ່ໂຮງງານ ເປັນຢູ່ໂຮງງານບໍ່? ແມ່ນ ເປັນສາວໂຮງງານເນາະ. ແມ່ນ ສົມມຸດໃນມື້ນີ້ວັນທິດນີ້ ເພິ່ນຊິບໍ່ຢູ່ຊື່ໆໄດ໋. ແມ່ນ ເພິ່ນຊິໄດ້ໄປຫາ ເກັບເສດເຫຼັກ ເສດເຫຼັກເກົ່າ. ແມ່ນໆ ເກັບຂອງເກົ່າຂາຍບໍ່? ແມ່ນ ເກັບຂອງເກົ່າ. ເຮືອນຊານລາວຢູ່ໃສ? ເຮືອນຊານຍັງບໍ່ມີ. ຢູ່ນຳພໍ່ນຳແມ່. ຢູ່ນີ້ບໍ່? ແມ່ນ. ຢູ່ນຳພໍ່ນຳແມ່ ແລ້ວຕາມໃຈເນາະ ເພິ່ນບໍ່ເຄີຍເຫັນໜ້າກັນຈັກເທື່ອ ກໍຍັງຊື້ໃຫ້ເນາະ. ແມ່ນໆ ໂຊກດີ. ກໍບໍ່ໄດ້ຄິດເດ້ ບໍ່ໄດ້ຄິດ ບໍ່ໄດ້ຝັນເດ້. ຄິດແຕ່ວ່າ ໂອ້ ເຫັນແຕ່ແບບຄົນອື່ນຫັ້ນນະເນາະ ຄົນອື່ນໄດ້ເຮົາກໍດີໃຈນຳເດ້. ໂດຍ ແມ່ນ ບໍ່ໄດ້ຄິດວ່າຊິມາເປັນຕົວເອງຫັ້ນນະ. ເປັນຈັ່ງໃດເນາະ ລ້ຽງລູກ ທຸກເດ້ ລຳບາກເດ້. ທໍ່ບໍ່ ທີ່ຈຳກັດຮອດໃສ? ໂອ້ ແບບວ່າ ທໍ້ທີ່ສຸດນັ້ນ ຕອນລູກທີ່ເຮົາບໍ່ສະບາຍນະ ເຮົາແນມຫາໃຜບໍ່ມີໃຜຫັ້ນນະ. ຄິດເລີຍ. ເຄີຍນັ່ງໄຫ້ຜູ້ດຽວບໍ່? ບອກຕົງໆເດີ ແມ່ນ້ຳຄິງເສຍນ້ຳຕາໃຫ້ເທື່ອດຽວທີ່ກັບພໍ່ນ້ຳຄິງຈາກໄປເນາະ ແຕ່ວ່າທໍ້ບໍ່ທໍ້ ແຕ່ວ່າເຮົາກະ ມັນອີ່ມແລ້ວນະ ມັນບໍ່ອອກ ມັນຢູ່ຂ້າງໃນແລ້ວ ມັນເກັບຢູ່ ມັນຢູ່ທາງໃນແລ້ວນະ ມັນຊິອອກມາ ມັນກໍບໍ່ອອກນະ ມັນອອກມາບໍ່ໄດ້ແລ້ວນະ. ອັດອັ້ນຕັນໃຈ. ແມ່ນ. ເຄີຍທໍ້ກັບຊີວິດບໍ່ເອື້ອຍ? ເຄີຍໄດ໋. ໂອ້ຍ ວ່າຈັກຊິຢູ່ແບບນີ້ເນາະ ຄັນຊິໄປ ພໍ່ເຮົາເດ ແມ່ເຮົາເດຫັ້ນນະ ຄິດຫັ້ນນະ ແລ້ວກໍຄິດແນ່ເບິ່ງໜ້າລູກ ລູກກໍເກີດມາແລ້ວ ຄັນໄປແລ້ວໃຜຊິລ້ຽງຫັ້ນນະ ໃຜຊິລ້ຽງ? ໄປໝາຍເຖິງວ່າຂ້າຕົວຕາຍບໍ່? ຄືແບບຢາກໜີໄປເລີຍນະ ຢາກໜີໄປໃສກໍໄປ ຢາກໄປບວດພຸ້ນແຫຼະ. ໄປໝ່ອງສະຫງົບພຸ້ນ. ແມ່ນ. ເຂົ້າໃຈຢູ່ ເວົ້າໄປເວົ້າມາແລ້ວໄຫ້ເດ້ ວ່ານີ້ເນາະ ຄືແບບຕອນນັ້ນບໍ່ເອົາຫຍັງແລ້ວນະເນາະ ບໍ່ເອົາຫຍັງແລ້ວ. ວ່ານີ້ກໍໄປຖ່າຍລາວຢູ່ທ່ອງທ່ຽວໄຫ້. ກໍບາບເດ້. ແບບເຮົາກັນເນາະ ເປັນຜູ້ຍິງຜູ້ດຽວເນາະ ລ້ຽງ ຄືໄດ້ ເອົ້າ ຄືຊິວ່າ ເອົ້າ ຄົນທີ່ບໍ່ມີກວ່າເຮົາກວ່ານີ້ຫັ້ນນະ ເຂົາຍັງຢູ່ໄດ້ຫັ້ນນະ ແລ້ວເປັນຫຍັງເຮົາຊິຢູ່ບໍ່ໄດ້? ແມ່ນ ແມ່ນ ແນມເບິ່ງໜ້າລູກ ແນມເບິ່ງພໍ່ ສູ້ແຫຼະເນາະ. ແມ່ນ ແນມເບິ່ງໜ້າພໍ່ໜ້າແມ່ເຮົາຫັ້ນນະ ຂະໜາດພໍ່ແມ່ເຮົາຍັງ ເພິ່ນຍັງບໍ່ໄດ້ຖິ້ມເຮົາສ່ຳນີ້ຫັ້ນນະ ຄິດຫຼາຍອັນພັນແນວໃດ໋ ຄິດແລ້ວວ່າ ໄປບວດບໍ່? ຄັນໄປພັດລູກກໍແນມຕາມື່ນຕາເມົາເນາະ ພໍ່ແມ່ກັນນັ່ງຄິດຢູ່ບັດນີ້ ເອົາ ຕັດສິນໃຈລະ ສູ້ວ່າ ໄປ ນີ້ແຫຼະ ຖືກແລ້ວ ສູ້ເພື່ອລູກ ມີຫຍັງກໍກິນໄປວ່າເນາະ ກໍໄປຫາເກັບເສດເຫຼັກເສດໂຍມ ເຂົາຈ້າງທຸກວິທີ ຈ້າງຍາມກ່ຽວເຂົ້າກໍໄປຈ້າງກ່ຽວເຂົ້າ ຈ້າງດຳນາກໍໄປ ໄດ້ມື້ 50 ພັນ ມື້ 50 60 ກໍໄປ. ເຮັດທຸກຢ່າງເນາະ. ແມ່ນ ທຸກຢ່າງທີ່ເພິ່ນຈ້າງ ຂໍພຽງໄດ້ເງິນ. ແມ່ນ. ໃຫ້ລູກຫຼານເນາະ ເອົາຊ່ອຍເນາະ ຊ່ອຍນ້ອງໂບເນາະ. ແມ່ນ ແມ່ນ ຄັນມື້ໃດວັນເສົາວັນທິດ ນ້ອງໂບ ນ້ອງເບວໄປໂຮງຮຽນກະເອົານ້ອງນ້ຳຄິງຢູ່ເຮືອນກັບແມ່ເຖົ້າ ກໍໄປ ຄືຍາມຊ່ວງດຳນາແບບຊີ້ເນາະ ແມ່ນ້ຳຄິງບໍ່ໄດ້ເຮັດງານ ໝູ່ແບບຄົນໄທບ້ານຫັ້ນນະ ເພິ່ນອີ່ຕົນນະ ເພິ່ນກໍເອີ້ນໄປໃຫ້ຊ່ອຍດຳນາແບບຊີ້ ກໍໄປ. ແລະ ເປັນດ້ວຍສາເຫດໃດທີ່ວ່າທາງພໍ່ນ້ອງນ້ຳຄິງນີ້ໄດ້ຈາກໄປຫັ້ນນະ? ເພິ່ນໄປເນາະ ອັນນີ້ສາເຫດທີ່ແມ່ນ້ຳຄິງກະບໍ່ຮູ້ວ່າເພິ່ນໄປຍ້ອນຫຍັງເນາະ ເພາະວ່າເພິ່ນໄປຈາກແມ່ນ້ຳຄິງ ຄືເພິ່ນບໍ່ໄດ້ບອກແມ່ນ້ຳຄິງ ບໍ່ໄດ້ກ່າວ ບໍ່ໄດ້ອຳລາ ບໍ່ໄດ້ເອີ່ຍຄຳຄຳໜຶ່ງທີ່ບອກວ່າຊິລາແມ່ນ້ຳຄິງ ວ່າຊິໄປຫັ້ນໄປນີ້ ບໍ່. ເພິ່ນຕັດຂາດໄປເລີຍເນາະ. ອັນນີ້ເພິ່ນຕັດຂາດໄປເລີຍ ແບບບໍ່ໃຫ້ ເພິ່ນ ຄັນວ່າເພິ່ນກໍເພິ່ນຕັດທຸກຊ່ອງທາງທີ່ວ່າສາມາດຕິດຕໍ່ເພິ່ນໄດ້ ອັນນີ້ເພິ່ນຕັດໄປເບິດ. ເພິ່ນບໍ່ໃຫ້ແມ່ນ້ຳຄິງຕິດຕໍ່ຫາເພິ່ນໄດ້. ອັນນັ້ນ ຂ້າມໄປໄທພຸ້ນແຫຼະຕິ. ບໍ່ ແຕ່ຕອນນີ້ເພິ່ນຍັງມີຊີວິດຢູ່ບໍ່? ຄັນຖາມວ່າມີຊີວິດບໍ່ ກໍມີເນາະ ແຕ່ວ່າແມ່ນ້ຳຄິງບໍ່ຮູ້ວ່າເພິ່ນຢູ່ ເພິ່ນຢູ່ຈັງຫວັດໃດ ຢູ່ອຳເພີຫຍັງ ແມ່ນ້ຳຄິງບໍ່ຮູ້. ໂດຍ. ຢ່າແລ້ວ ເປັນຫຍັງ. ແມ່ນ ລ້ຽງລູກຢູ່ເຮືອນຢູ່ຊານກໍໄດ້. ແມ່ນ ສູ້ ໆ ແມ່ນ ເປັນໄປແລ້ວເດ້ ສູ້ໄປຫັ້ນແຫຼະ. ແມ່ນ ຢ່າງໜຶ່ງ ກໍບາບແລ້ວຢູ່ເດ້ເນາະ. ໄດ້ໃຫ້ລາວ ດີໃຈນຳຫຼາຍໆ ມື້ນີ້ໄດ້ຍິນທ່ານພັດໄຊຖາມພັດໄຊວ່າ ໂອ້ຍ ນ້າສາວຊາວເບວ ວ່າຊັ້ນ. ແມ່ນ ດີໃຈ ເມື່ອຄືນນີ້ກະທີ່ໄດ້ບອກຈາກກັນ ກັບເມືອຮອດເຮືອນເຫັນອັນພັດໄຊເພິ່ນແຈ້ງລົງຢູທູບ. ແມ່ນ້ຳຄິງກໍດີໃຈໄດ໋ ດີໃຈທີ່ສຸດເລີຍ ເພາະວ່າບໍ່ເຄີຍຄິດບໍ່ເຄີຍຝັນວ່າຊິໄດ້ຫັ້ນນະ. ຄັນວ່າເຈົ້າເກັບເງິນຊື້ເອງ ເຈົ້າກະວ່າຈັກປີໄດ້? ຄັນວ່າກະເງິນຊື້ເອງ ໂອ້ 10 ປີກໍຍັງຊິບໍ່ໄດ້ເນາະ ເພາະວ່າເງິນເດືອນເຮົາກໍສ່ຳນີ້ຫັ້ນນະ. ຫາລ້ຽງປາກລ້ຽງທ້ອງ. ແມ່ນ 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 ເນາະ ແມ່ນ ນົມລູກກັນເດືອນໜຶ່ງກໍຕັ້ງกี่ບາດເນາະ. ແມ່ນ ບໍ່ຈັກຄ່ານົມລູກ ບໍ່ຈັກຄ່າໂຮງຮຽນລູກອີກ ບັດນີ້ຄ່າໃຊ້ຈ່າຍອີກ ເນາະ ໃນຄອບຄົວອີກ ມັນກໍບໍ່ໄດ້ດອກ. ຫຼາຍຢ່າງ. ແມ່ນ ຫຼາຍຢ່າງເດ້. ບໍ່ຕີແຫຼະ. ບາງເທື່ອເຮົາເງິນເດືອນມາເນາະ ບາງທີມັນກະເດືອນຕົ້ນເດືອນ ບາງທີກະກາງເດືອນ ມັນກະເບິດເລີຍ ມັນບໍ່ພໍຊ້ຳຫັ້ນນະ ມັນບໍ່ພໍເຮົາໃຊ້ຈ່າຍຊ້ຳ. ແມ່ນ ເຂົ້າໃຈຢູ່ ແມ່ນເນາະ ລ້ຽງລູກລຳພັງນະ. ແມ່ນ ຂະໜາດເປັນຄອບຄົວກໍຍັງຍາກແຫຼະ ອັນນີ້ຕົວຄົນດຽວນີ້ກໍແຮງກະເຕັກ. ມີແຕ່ສູ້ໆເດີ ໂດຍ ມັນຫາກຊິດີຂຶ້ນເນາະ ມື້ນີ້ແຫຼະ. ແມ່ນ້ຳຄິງກໍຂອບໃຈນຳໝົດທຸກຜູ້ທຸກຄົນເນາະ ບໍ່ວ່ານຳອ້າຍປ້າລຸງອາວອາໝູ່ຄູ່ ຫຼືວ່າອ້າຍເອື້ອຍນ້ອງທຸກຄົນເນາະ ທີ່ເປັນກຳລັງໃຈໃຫ້ແມ່ນ້ຳຄິງນະ. ໂດຍ ແມ່ນ້ຳຄິງກໍສູ້ໄດ້ ສູ້ຈົນ ສູ້ມາທຸກມື້ນີ້ແຫຼະ ສູ້ເພື່ອລູກ. ໂດຍ ໂດຍ. ກະທາງເອື້ອຍນີ້ຍັງຊິຫາທາງຄູ່ຄອງມາໃໝ່ຢູ່ບໍ່ ຫຼືວ່າພໍແລ້ວ? ແມ່ນ ບອກຕົງໆເດີ ແມ່ນ້ຳຄິງອາຍຸກໍສ່ຳນີ້ແລ້ວຫັ້ນນະ ແມ່ນ້ຳຄິງຫັ້ນບໍ່ຄິດ ບໍ່ຄິດເດ້ ບໍ່ຄິດຢາກເອົາແລ້ວ ບໍ່ຄິດຢາກຊິມີ. ແມ່ນ ເພາະວ່າຫຍັງ ສາເຫດຫຍັງທີ່ວ່າແມ່ນ້ຳຄິງບໍ່ຢາກໄດ້ ກໍຄືໜຶ່ງມາ ຖາມວ່າທຸກຄົນມັນກໍມີຄົນດີຄົນບໍ່ດີເນາະ. ໂດຍ ທຸກຄົນມັນກໍມີຫຼາຍຂໍ້ຄິດຫຼາຍແງ່ມຸມ. ຖາມແມ່ນ້ຳຄິງວ່າ ເອົາ ສ່ວນຫຼາຍເຂົາກໍຖາມໄດ໋ ແມ່ນ້ຳຄິງຄືບໍ່ຫາຄົນມາລ້ຽງດູອີ່ຫຍັງນະ ແມ່ນ້ຳຄິງຄືບອກ ແມ່ນ້ຳຄິງແບບວ່າ ບໍ່ ຂໍຢູ່ກັບລູກກັບພໍ່ກັບແມ່ດີກວ່າເນາະ. ໜຶ່ງມາຍ້ອນຫຍັງ ຄົນທີ່ດີກໍມີ ຄົນທີ່ບໍ່ດີກໍມີ ຄົນຫວັງດີກໍມີ ຄົນບໍ່ຫວັງດີກໍມີເນາະ. ໂດຍ ເປັນຫຍັງຄືຊິບໍ່ເອົາ? ໜຶ່ງມາ ສາເຫດທີ່ແມ່ນ້ຳຄິງບໍ່ຢາກໄດ້ ໜຶ່ງມາຄື ຄັນເອົາມາແລ້ວແຫຼະ ເຂົາຊິບໍ່ແພງນ້ຳຄິງ ເຂົາຊິແພງລູກເຮົາບໍ່? ແມ່ນ ເນາະ ຢ້ານເຂົາບໍ່ຮັກລູກ. ແມ່ນ ແມ່ນ ບາງທີເຂົາ ບາງຄົນເນາະ ເຂົາຊິແພງແຕ່ເຮົາ ແຕ່ລູກເຮົາເຂົາຊິບໍ່ແພງ. ໂດຍ ແມ່ນ້ຳຄິງກໍເລີຍຕັດສິນໃຈເອົາລູກດີກວ່າ ຢູ່ກັບລູກກັບພໍ່ແມ່. ຄືວ່າໃນຊີວິດນີ້ບໍ່ຄິດຢາກເອົາອີກແລ້ວ? ບໍ່ ບໍ່ຄິດແລ້ວ ອີ່ມແລ້ວ ພໍແລ້ວ ພໍແລ້ວ. ແມ່ນ ຄືຊິວ່າຢາກລ້ຽງລູກ ເຮັດແນວໃດຊິລ້ຽງລູກໃຫ້ມັນໃຫຍ່ ໃຫ້ເພິ່ນມີອະນາຄົດ ໃຫ້ເພິ່ນ ສົມມຸດວ່າທາງພໍ່ນ້ຳຄິງເພິ່ນໄດ້ເບິ່ງຄລິບນີ້ ກໍຈະຢາກຝາກບອກຫຍັງນຳເພິ່ນຢູ່ບໍ່? ຢາກຝາກຢູ່ບໍ່ ຫຼືວ່າແນວໃດ? ກໍຊິວ່າແບບນີ້ ຄັນວ່າເພິ່ນເບິ່ງເນາະ ແມ່ນເຫັນຢູ່ກະ ແມ່ນຄິງກະ ຄັນເພິ່ນເບິ່ງ ເພິ່ນເຫັນລູກກະດີໃຈນຳທີ່ເພິ່ນໄດ້ເຫັນລູກສາວເພິ່ນຫັ້ນນະ. ກະຖ້າເພິ່ນເບິ່ງເນາະ. ໂດຍ ໂດຍ. ກໍແລ້ວແຕ່ ແມ່ນ້ຳຄິງກໍຈັກຊິເວົ້າແນວໃດ ແບບ ແມ່ນ້ຳຄິງກໍບໍ່ຢາກຊິຫຍຸ້ງແລ້ວຫັ້ນນະ ແມ່ນ້ຳຄິງຢາກໃຫ້ພໍຫັ້ນນະ ກັບເຮົາຫັ້ນນະ. ມັນແລ້ວໄປແລ້ວເນາະ ແລ້ວໄປແລ້ວຫັ້ນນະ ໃຫ້ມັນແລ້ວໄປຊະ. ແມ່ນ ສູ້ໆ. ແມ່ນ ໂດຍ ບໍ່ມີຄຳຫຍັງທີ່ມາຕັດຄຳວ່າສູ້ໄດ້. ໂດຍ ສູ້ຕໍ່ໄປຫັ້ນແຫຼະ ສູ້ຕໍ່ໄປ ຈົນເທື່ອເຮົາຈະມີເດີ ໂດຍ ໂດຍ ເປັນກຳລັງໃຈໃຫ້ ໂດຍ ໃຫ້ລ້ຽງລູກໃຫ້ເຕີບໃຫຍ່. ກະຈັ່ງໃດກໍໃຫ້ເພິ່ນມີອະນາຄົດຫັ້ນແຫຼະເນາະ. ໂດຍ ແມ່ນ. ຍາມທໍ້ຍາມຫຍັງມາກໍຄືໃຫ້ເຫັນລູກຫັ້ນແຫຼະ. ແມ່ນ ສຳຄັນ ເຫັນລູກຢ່າງດຽວ. ມາຫຍັງນີ້ນະ? ທາງສາວຊາເບວເນາະ ຫຼືວ່າແມ່ນ້ຳຄິງ. ໂດຍ ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ດົນຫຼາຍເນາະ ກໍຖືວ່າມື້ນີ້ກໍມີໂຊກໃຫຍ່ຫຼົ່ນທັບ ດີໃຈນຳຫຼາຍໆເດີ. ໂດຍ ເນາະ ໂອ້ຍ ສາທຸ ດີໃຈນຳ ຂອບຄຸນຫຼາຍໆ ໃຫ້ມັນເກີດປະໂຫຍດເດີ ເດີ. ໂດຍ ໂດຍ ຫາລ້ຽງຄອບຄົວ ໃຫ້ເປັນ ແມ່ນ ມືເປັນຕີນນັ້ນແຫຼະ ຫາລ້ຽງຄອບຄົວ. ບັດນີ້ກໍຄືຊິບໍ່ໄດ້ຂີ່ລົດຮັບຈ້າງແລ້ວເນາະ. ແມ່ນ ບໍ່ໄດ້ຂີ່ລະ. ດີໃຈ ບໍ່ໄດ້ຂີ່ນັ້ນ ແລ້ວກໍບໍ່ໄດ້ອາໄສນຳໝູ່ລະບັດນີ້. ບາງມື້ເຂົ້າກະບໍ່ມີລົດກໍໄດ້ຍ່າງມາບໍ່? ບາງທີກະໝູ່ມາສົ່ງ. ໝູ່ມາສົ່ງເນາະ ບາງທີໝູ່ມາສົ່ງມາຮັບຈັ່ງຊີ້ນະ. ເພິ່ນເຫັນວ່າເຮົາອັນບໍ່ມີຫັ້ນນະ ໝູ່ກະເອົາໄປນຳ. ໂດຍ ເປັນຕົ້ນເນາະ. ໂດຍ ບໍ່ໄດ້ເພິ່ງພາອາໄສກັນ. ໂດຍ ແມ່ນລະ ຄັນຊ່ວງໃດມີໂອກະຂໍຂີ່ລົດບໍລິສັດມາກາງຄືນ. ໂດຍ ເອົາ ໄດ້ກິນເຂົ້າເດີ. ໂອ້ ໂອ້ ຫາເຂົ້າມາສູ່ກິນນີ້. ປ້ອນອີກແລ້ວ ປ້ອນອີກແລ້ວ. ຫວານເດ້ ມີກະດາດທິດຊູ. ສະໜຸກຕາ ປ້ອນຜູ້ສາວແດ່. ປ້ອນຕຽງໄດ້. ພະເອກກັບນາງເອກບໍ່? ໂອ້ ຄັກເລີຍ. ເຮົາຄຽດກັນເລີຍເນາະ. ແຮັບປີເອັນດິງລະ. ແຮັບປີເອັນດິງ. ມາຕິເອື້ອຍ ບໍ່ໄປໃສເລີຍນະນີ້. ໂດຍ ໂດຍ ແປັບໜຶ່ງດຽວ. ໂດຍ ໂດຍ. ມານີ້ເດ້ ມາດີ ມາຍິນດີລົດໃໝ່ນຳເພິ່ນ. ເອີຍ ແມ່ນບໍ່? ເຮົາເນາະ ເຂົາໃຊ້ໃຫ້ໄປວາງແຜນໃຫ້ເດ້ ກຽມເຊີໄພຫຼາຍຄົນຫັ້ນນະ. ໂອ້ ກໍເລີຍວ່າ ນີ້ແຫຼະ ກັບຕອນແລງກໍຊິເຊີໄພວັນເກີດອາລີນຳນະ. ຢ່າປາກແມ່ ຢ່າເວົ້າແມ່. ເອີຍ ເວົ້າຄລິບໄອ້ຍາວແລ້ວ ຈະລາວລົງແລ້ວນີ້. ຮູ້ເບິດແລ້ວບໍ່? ເຊີໄພຫຍັງ? ຮູ້ເບິດແລ້ວ. ເຊີໄພຫຍັງ? ບໍ່ບອກແລ້ວ ບອກແຕ່ວ່າຊິເຊີໄພ. ມີແນວແລ້ວເນາະ. ຊື້ມາບໍ່ລະ ຫຼືປີ້ງ? ປີ້ງເອົາ ຊື້ມາ. ມາເຮືອນນີ້ບໍ່ຕ້ອງຢ້ານວ່າອົດນະ. ເອົາມາໃຫ້ກິນຕະຫຼອດເລີຍ. ແລ້ວພວກຄວາມຄົມເລີຍ. ຮະ? ເບິດແລ້ວ ເລີດແທ້ຕະຫຼົບເລີຍ. ຕ້ອງມີໂລດກັນ. ປີ້ງໝູຍັງມີແຈ່ວເລີຍນະ. ດຽວເຈົ້າໄດ້ມີໃຈຢູ່ແລ້ວ. ນັ້ນລະວ່າເນາະ. ນັ້ນນີ້ລະບໍ່? ຂຶ້ນມາເຕີຍ ຂຶ້ນມາ ຂຶ້ນມາເລີຍ ມາ. ມາ ມາ. ມາແມ່ ຕັ້ງໄວ້ ຄືເຈົ້າ ຕຳບັກຫຸ່ງຂາດປາແດກ ກໍຄືຄົນ ຂາດຫຍັງ? ຂາດໃຈບໍ່? ຂາດເຈົ້າບໍ່ໄດ້. ເອີ ເຈົ້າພໍ່ຄຳຄົມ. ສະໝໍມັນຍັງເອີເລີຢູ່ບໍ່? ກິນເຂົ້າ ມາ ມາ ມາ. ໂດຍ ໂດຍ ອ່ະ ເປີດກ່ອນ ເປີດກ່ອນ ເຈົ້າພາບນະ. ເດ້ ເຈົ້າພາບ ກິນໄດ້. ເອົາ ໂຕກັບເຈົ້າພາບຄືກັນ. ແມ່ນບໍ່? ເອີ ເປີດແມ່ ເປີດ. ລາວເດ້ ລາວເປັນເຈົ້າພາບເດ້. ເອີ ລາວເປັນເຈົ້າພາບເດ້. ເອົາປິດຕາໄດ້ໄໝ? ປິດຕານະ. ໂອ້ຍ ຫວານແທ້. ເອີ ໂລກໃບນີ້ມັນເປັນຊ່າງສີຊົມພູເຫຼືອເກີນ. ເລີຍ ຈະໄປສີຊົມພູ. ເຮີ້ຍ ຕາຂ້ອຍແນມເບິ່ງໃບຕອງກ້ວຍ ຄືເປັນສີຊົມພູວະ. ແນ່ ຊົມພູໄປເບິດອັນນີ້ນະ. ເມື່ອຄືນນີ້ງອນກັນ ມື້ນີ້ດີກັນແລ້ວ. ໄປດີກັນຢູ່ຄລິບໃຜເອີຍ? ຄລິບຕົວເອງ ຄລິບຕົວເອງ. ຊັ້ນໆ ນີ້ ມາແມ່ ມາແມ່. ເບິ່ງໃບເຕີຍເດ້ຊະ. ໃບເຕີຍ ຄືວ່າໄປເອົານ້ຳບໍ່? ເພິ່ນໄປໃສ? ມາ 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 ແກງຝົນໄປນີ້. ກິນເຂົ້າ ກິນເຂົ້າ. ມາ ມາ. ເອົານ້ຳມາ. ໄປກິນເຂົ້າມາແຕ່ເຮືອນເລີຍເນາະ ໄປກິນຢູ່ພີ້ເລີຍ. ຂ້ອຍກໍຊື້ມາຢູ່ລອຍຢູ່ບໍ່ລົດເນາະ. ຢູ່ບໍ່ລົດ. ເອີ ບໍ່ລົດມັນກໍຢູ່ ປຕທ. ໂອ້ ລາວມີຢູ່ໃດ໋ ລາວຖືມາ ປີ້ງໄກ່ໂຕບັກໃຫຍ່ໜຶ່ງເນາະ. ເອີ ປາ ເພາະເສຍລາວ ຂໍໂທດ. ລາວແຮງອັນໃດ ແຮງເຂົາຈ້ອງຈະເລ່ນຄົນຢູ່ນະ. ເອີ້ນພີ່ນ້ອງກິນເຂົ້າແດ່. ກັນໂອ້ຍ ຄິດວ່າບໍ່ຕ້ອງເກງໃຈ. ພີ່ນ້ອງ ພີ່ນ້ອງ ພີ່ນ້ອງ. ພີ່ນ້ອງເດ້ FC ເດ້. ເດີ ມາກິນເຂົ້າກັນເດີ. ກິນເຂົ້າກັບໂບບີ້ເດີ. ແຊບໆນຳກັນເດີພີ່ນ້ອງເດີ. ອັນນີ້ມັນມີຕົວການນະ. ອັນນີ້ມີຕົວການ ນີ້ຍາວ. ກໍວ່າແນວໃດກໍ ຄອມເມັນວ່າແນວໃດກໍ. ຮະ? ກໍວ່າແນວໃດ. ພໍແລ້ວ ພໍແລ້ວ. ເອີ ພໍແລ້ວເນາະ. ມາແມ່ ມາແມ່. ຟັງລູກພີ່ດິ. ເອີ ເອົາ ເອົາ ລົງມືເລີຍ. ກິນເຂົ້າພີ່ນ້ອງເອີຍເນາະ. ໂດຍ. ເພິ່ນຫາມາເອງເດ້. ເພິ່ນຫາເຂົ້າສູ່ກິນຕະຫຼອດ. ຄືນນີ້ກໍເມືອບໍ່ໄດ້ກິນເຂົ້າເລີຍຕິ. ບໍ່ໄດ້ກິນແລ້ວ ແລ້ວເລີຍ ແລ້ວເລີຍ. ລ້າງລົດລາວເດ້. ລ້າງລົດ ລ້າງລົດ ລ້າງລົດໃໝ່ ລ້າງລົດໃໝ່ລາວ ລ້າງລົດໃຫ້ສາວລາວເນາະ. ເອົາ ປ້ອນນີ້ຈະຄຳ ຫຼືປ້ອນຕຳບັກຫຸ່ງນະ? ເອົາ ຝ່າຍຍິງປ້ອນ ຝ່າຍຊາຍຈັກບາດເດີ. ໂອ້ ພໍໄດ້ຫວານກັບຄູ່ແລ້ວ. ເຄີຍເຫັນໄດ໋ ຝ່າຍຍິງປ້ອນນີ້. ອັນໃຫຍ່ໆໂລດ. ເອີ ນ່າ ປ້ອນ. ໂອ້ ເຮັດ ຕາບໍ່ເຫັນເລີຍບາດ. ເວົ້າອັນນີ້ ເວົ້າອັນນີ້ ແລ້ວ ທຳນີ້. ໃນຊີວິດນີ້ບໍ່ເຄີຍກິນປີ້ງໝູແຊບຂະໜາດນີ້ມາກ່ອນ. ຄັ້ງແລກໃນຊີວິດ. ມາ ມາ ດີເວີນະ. ເອົາ ເອົາ ດີເວີນະ. ເຂົ້າມາ ນ້ອງມີມາ ເຂົ້າ ເຂົ້າ ປີ້ງໝູມາເລີຍ. ເຮົາໄປຕະຫຼາດບໍ່? ປີ້ງໝູ ສົ້ມຕຳ. ເບວຫາໄປມຸກບໍ່? ໄປຂອນແກ່ນບໍ່? ໂດຍ. ມາຮອດໜ້າທີ່ບໍ່ຊອກແກ່ນເນາະ. ຮະ? ເປັນຫຍັງ? ຈິກເບັດ. ແຊບໆ ມາ ມາ ມາ. ເດີໆ ເອົາເລີຍ. ມາ ມາ ເອົາມາ ມາ. ໂອເຄ ພີ່ນ້ອງ ກິນເຂົ້າກິນນ້ຳກ່ອນບັດນີ້ເນາະ. ຈັ່ງວ່າກັນ ບ່າວເມກກໍຊິຂໍຕົວຈົບຄລິບກ່ອນບັດນີ້ເນາະ ແລ້ວກໍຊິໄປວຽກຕໍ່ກ່ອນ ກໍບໍ່ຮູ້ທາງໄປພີ່ນ້ອງເນາະ. ນ້ອງນິວເປັນຄົນພາໄປຫັ້ນນະ ບ່າວເມກກໍບໍ່ຄ່ອຍປານໃດທາງເຂດນີ້ ເພາະວ່າທາງບ່າວຕຽງເພິ່ນກໍຝາກຝັງເນາະ ໄປນຳນ້ອງນິວ ແລ້ວກໍເລີຍວ່າຊ່ວງນີ້ກໍແຍກກັນຖ່າຍກ່ອນເນາະ ເພື່ອຫຼີກລ່ຽງເນາະ AI ຕວດສອບຫັ້ນແຫຼະພີ່ນ້ອງເນາະ. ກໍເລີຍວ່າເຮົາກໍຈຳເປັນຕ້ອງໄດ້ເຮັດແບບນີ້ຫັ້ນນະເນາະ ຖ້າວ່າໄປນຳກັນມັນກະຖ່າຍນຳກັນ ມັນກະບໍ່ຄ່ອຍອັນນີ້ປານໃດເນາະ ຢ້ານ AI ມັນຕວດສອບພີ່ນ້ອງ. ກໍເລີຍວ່ານັ້ນແຫຼະ ຈຳເປັນ ຄືບ່າວຕຽງເພິ່ນອອກມາຊີ້ແຈງຫັ້ນນະເນາະ. ບ່າວເມກກໍບໍ່ຮູ້ວ່າຊິເຮັດແນວໃດເນາະ ກໍປະຄັບປະຄອງໄປກ່ອນເນາະ. ຈັ່ງໃດກໍຂໍຂອບໃຈຫຼາຍເດີ FC ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນທີ່ຍັງຄອຍເປັນກຳລັງໃຈໃຫ້ເນາະ ແລ້ວກໍຄອຍເຂົ້າໃຈສິ່ງທີ່ເຮົາເປັນຢູ່ຫັ້ນນະເນາະ. ຈັ່ງໃດກໍຂໍຂອບໃຈຫຼາຍ ຢູ່ດີມີແຮງເນາະ ໂຊກໝານ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ເອົາ ພໍ້ກັນໃໝ່ຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີ.